ກາບສະບາຍດີທຸກຄົນ, ມາພົບກັນອີກແລ້ວກັບເກມໂຣບັອກ ແລະ ແມັບທີ່ວ່າເຮົາຈະຫຼິ້ນມື້ນີ້ກໍຄືແມັບໂລໂກ້ ແລະ Guess the Logo Quiz ເນາະທຸກຄົນ. ໂຕນີ້ມັນຈະເປັນເກມທີ່ວ່າໃຫ້ເຮົາເດົາໂລໂກ້ວ່າໂລໂກ້ໂຕໃດເປັນໂລໂກ້ທີ່ວ່າຖືກ ແລະ ໂລໂກ້ໂຕໃດເປັນໂລໂກ້ທີ່ວ່າຜິດ. ໂຕນີ້ກໍເປັນ EP 2 ແລ້ວເນາະທຸກຄົນ. ດຽວເຮົາຈະເຂົ້າໄປຫຼິ້ນໃນເກມກັນເລີຍວ່າມັນຈະມີໂລໂກ້ໂຕໃດແດ່ໃຫ້ເຮົາເດົາ. ດຽວເຮົາໄປພົບກັນໃນເກມເລີຍ. ໂອເຄທຸກຄົນ, ແລະ ຕອນນີ້ເຮົາກໍເຂົ້າມາຢູ່ໃນເກມກັນແລ້ວເນາະທຸກຄົນ, ແລະ ໂລໂກ້ທຳອິດທີ່ວ່າເຮົາຈະຕ້ອງເດົາແມ່ນໂລໂກ້ຂອງກູເກີນເນາະທຸກຄົນ. ເຮົາມາເບິ່ງວ່າສອງອັນນີ້ມັນແຕກຕ່າງກັນຢູ່ບ່ອນໃດເນາະທຸກຄົນ. ກໍຄືເຮົາຈະສັງເກດເບິ່ງວ່າມັນເປັນໂຕ O ເນາະທຸກຄົນ, ໂຕນີ້ຈະເປັນສີແດງເນາະ, ໂຕນີ້ຈະເປັນສີເຫຼືອງ ແລະ ຝັ່ງນີ້ມັນຈະສະຫຼັບກັນເນາະທຸກຄົນ. ທຸກຄົນຄິດວ່າແມ່ນໂຕໃດ? ໂຕທາງຊ້າຍ ຫຼືວ່າໂຕທາງຂວາ? ມີຄົນຕອບຖືກຢູ່ບໍ່ເນາະທຸກຄົນ? ແລະ ໂລໂກ້ທີສອງແມ່ນໂລໂກ້ຂອງວີຊາເນາະທຸກຄົນ ທີ່ວ່າເຮົາຈະຕ້ອງເດົາ. ທຸກຄົນສັງເກດເບິ່ງເລີຍເນາະວ່າມັນແຕກຕ່າງກັນຢູ່ບ່ອນໃດ? ໂຕທາງຊ້າຍ ຫຼືວ່າໂຕທາງຂວາແມ່ນໂລໂກ້ທີ່ວ່າຖືກເນາະທຸກຄົນ. ມັນແຕກຕ່າງກັນຢູ່ບ່ອນທີ່ວ່າໂຕນີ້ເນາະທຸກຄົນ, ໂຕ V ໂຕທາງເທິງນີ້ຈະເປັນສີເຫຼືອງເນາະ, ແຕ່ວ່າຝັ່ງນີ້ຈະເປັນໂຕ A ເນາະ, ທາງເທິງຈະເປັນສີເຫຼືອງ. ທຸກຄົນຄິດວ່າແມ່ນໂຕໃດທີ່ວ່າຖືກເນາະທຸກຄົນ, ລອງເດົາກັນເບິ່ງ. ຕໍ່ໄປໂລໂກ້ທີສາມທີ່ວ່າເຮົາຈະຕ້ອງເດົາແມ່ນໂລໂກ້ຂອງມາສເຕີກາດເນາະທຸກຄົນ. ໂລໂກ້ຂອງມາສເຕີກາດ ມັນຈະແຕກຕ່າງກັນຢູ່ທີ່ວ່າສີເນາະທຸກຄົນ. ທາງຟາກນີ້ ທາງຊ້າຍຈະເປັນສີເຫຼືອງ ແລ້ວກໍສີແດງ, ທາງຂວາຈະເປັນສີແດງ ແລ້ວກໍສີເຫຼືອງ. ທຸກຄົນລອງເດົາກັນເບິ່ງວ່າແມ່ນໂຕໃດທຸກຄົນ. ໂລໂກ້ຕໍ່ໄປເປັນໂລໂກ້ຂອງ HP ເນາະ, ກໍຄືເປັນໂລໂກ້ຂອງຍີ່ຫໍ້ຄອມເນາະທຸກຄົນ. ທຸກຄົນຄິດວ່າແມ່ນໂຕໃດ? ໂຕທາງຊ້າຍ ຫຼືວ່າໂຕທາງຂວາທີ່ວ່າເປັນໂລໂກ້ທີ່ຖືກ? ລອງເດົາກັນເບິ່ງເດີທຸກຄົນ. ມັນແຕກຕ່າງກັນຢູ່ບ່ອນໂຕ H ເນາະທຸກຄົນ. ໂຕນີ້ຈະເປັນຫາງຍາວໆລົງມາເນາະ, ແຕ່ໂຕຟາກນີ້ຈະບໍ່ມີ. ແລະ ໂລໂກ້ຕໍ່ໄປທີ່ວ່າເຮົາຈະຕ້ອງເດົາແມ່ນໂລໂກ້ຂອງຍີ່ຫໍ້ລົດເນາະທຸກຄົນ, ໂວກສະວາເກັນ. ທຸກຄົນຄິດວ່າແມ່ນໂຕໃດ? ໂຕທາງຊ້າຍ ຫຼືວ່າໂຕທາງຂວາ? ເຊິ່ງສັງເກດຄວາມແຕກຕ່າງເນາະ, ມັນຈະມີຂີດທາງກາງໂຕທາງຟາກຊ້າຍເນາະ, ທາງຟາກຂວາຈະບໍ່ມີເນາະທຸກຄົນ. ທຸກຄົນຄິດວ່າແມ່ນໂຕໃດ? ລອງເດົາກັນເບິ່ງ. ມີຄົນຕອບຖືກໝົດຢູ່ບໍ່ ຫຼືວ່າມີຄົນຕອບຖືກຈັກອັນເນາະ? ສາມາດຄອມເມັນໄດ້ເດີ. ໂລໂກ້ຕໍ່ໄປທີ່ວ່າເຮົາຈະເດົາແມ່ນໂລໂກ້ຂອງພິກຊາຮັດເນາະທຸກຄົນ. ທຸກຄົນຄິດວ່າແມ່ນໂຕໃດ? ໂຕທາງຊ້າຍ ຫຼືວ່າໂຕທາງຂວາ? ມັນແຕກຕ່າງກັນຢູ່ບ່ອນຟອນເນາະທຸກຄົນ, ຟອນໜັງສື. ໂຕນີ້ຈະເປັນຟອນແບບນີ້ເນາະທຸກຄົນ ແລະ ໂຕນີ້ຈະເປັນຟອນແບບນີ້. ທຸກຄົນຄິດວ່າແມ່ນໂຕໃດ? ໂລໂກ້ຕໍ່ໄປທີ່ວ່າເຮົາຈະຕ້ອງເດົາແມ່ນໂລໂກ້ຂອງຍີ່ຫໍ້ລົດເນາະທຸກຄົນ, ໂລໂກ້ຂອງເມີຊີເດສເບັນ. ທຸກຄົນຄິດວ່າແມ່ນໂຕໃດ? ມັນແຕກຕ່າງກັນຢູ່ບ່ອນແຖວທາງກາງນີ້ເນາະທຸກຄົນ, ໂຕນີ້ຈະເປັນແບບນີ້ ແລະ ໂຕນີ້ຈະເປັນແບບນີ້. ທຸກຄົນຄິດວ່າແມ່ນໂຕໃດ? ລອງຕອບກັນເບິ່ງ. ແລະ ໂລໂກ້ຕໍ່ໄປທີ່ວ່າເຮົາຈະຕ້ອງເດົາແມ່ນໂລໂກ້ຂອງຍີ່ຫໍ້ລົດເຟີຣາຣີເນາະທຸກຄົນ. ທຸກຄົນຄິດວ່າແມ່ນໂຕໃດ? ມັນແຕກຕ່າງກັນຢູ່ບ່ອນທີ່ໂຕມ້າເນາະທຸກຄົນ, ໂຕນີ້ຈະຫັນໄປທາງນີ້ ແລະ ໂຕນີ້ຈະຫັນໄປທາງເບື້ອງນີ້. ທຸກຄົນວ່າແມ່ນໂຕໃດ? ແລະ ໂລໂກ້ສຸດທ້າຍທີ່ວ່າເຮົາຈະຕ້ອງເດົາແມ່ນໂລໂກ້ຂອງຢູທູບເນາະທຸກຄົນ, ເປັນໂລໂກ້ທີ່ວ່າທຸກຄົນເບິ່ງກັນຢູ່ທຸກມື້. ທຸກຄົນຄິດວ່າແມ່ນໂຕໃດ? ໂຕທາງຊ້າຍ ຫຼືວ່າໂຕທາງຂວາ? ລອງເດົາກັນເບິ່ງ. ແລະ ຈົບກັນໄປແລ້ວສຳລັບເກມເດົາໂລໂກ້ EP 2. ທຸກຄົນເດົາຖືກຈັກອັນ ຫຼືວ່າເດົາຜິດຈັກອັນ ສາມາດຄອມເມັນ ແລະ ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອເຮົາຈະມີ EP ຕໍ່ໄປ.